ຫຼາຍໆຄົນທີ່ແບບວ່າມາທຳງານຢູ່ທີ່ປະເທດໄທ ອາດຈະເຈີຄຳຖາມເໝືອນກັນກັບເຮົາເນາະ. ເຮົາກໍເຄີຍເຈີຄຳຖາມແບບວ່າຈາກພີ່ໆຄົນໄທຫຼາຍໆຄົນທີ່ແບບວ່າຖາມເຮົາເຂົ້າມາ ພີ່ນ້ອງ ວ່າເປັນຫຍັງຄົນລາວເຖິງແບບວ່າເຂົ້າມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍແບບຊີ້ຫັ້ນນະ. ມື້ນີ້ເຮົາກໍເລີຍຊິມາຕອບ ແລະກໍຊິມາເວົ້າວ່າເປັນຫຍັງ ສາເຫດຫຍັງເຖິງແບບວ່າເຂົ້າມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ ຄືບໍ່ໄປປະເທດອື່ນແດ່ ອີ່ຫຍັງປະມານນີ້ຫັ້ນນະ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະວັນຢຸດເຮົາອີກແລ້ວພີ່ນ້ອງ. ມື້ນີ້ເຮົາກະຊິມາເວົ້າຄືຢ່າງທີ່ຕົ້ນຄລິບເຮົາເກີ່ນໃຫ້ພີ່ນ້ອງຟັງວ່າ ເປັນຫຍັງຄົນລາວເຖິງແບບວ່າເຂົ້າມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ, ເປັນຫຍັງຄືແບບວ່າບໍ່ໄປປະເທດອື່ນແບບຊີ້ນະ. ເພາະວ່າມີຄຳຖາມຫຼາຍໆຄຳຖາມທີ່ແບບພີ່ໆຄົນໄທຖາມເຂົ້າມາ. ອັນນີ້ເຮົາກໍບໍ່ໄດ້ວ່າຫຍັງເດີ, ກະບາງຄົນອາດຈະບໍ່ຮູ້ແບບຊີ້ນະ ກໍຖາມພີ່ນ້ອງ, ແຕ່ບາງຄົນອາດຈະຮູ້, ບາງຄົນອາດຈະເຂົ້າໃຈ, ບາງຄົນອາດຈະບໍ່ເຂົ້າໃຈ. ເພາະວ່າຄົນເຮົາອະ ການທີ່ແບບວ່າຄວາມເຂົ້າໃຈມັນແຕກຕ່າງກັນພີ່ນ້ອງ, ບາງຄົນກໍເຂົ້າໃຈ, ບາງຄົນກໍບໍ່ເຂົ້າໃຈແບບຊີ້ຫັ້ນນະ. ການທີ່ຄົນລາວມາທຳງານຢູ່ທີ່ປະເທດໄທຫຼາຍອະພີ່ນ້ອງ, ແນ່ນອນແຫຼະ ເຮົາກໍຄົນໜຶ່ງແຫຼະ, ເອົາຈິງໆ ເຮົາກໍຄົນໜຶ່ງເນາະ, ໜີຄວາມຍາກຈົນພີ່ນ້ອງ, ໜີຄວາມແບບວ່າລຳບາກເນາະ. ບ້ານເຮົາມັນກະສ່ຳບ້ານເຮົາແຫຼະ, ຕາມຊົນນະບົດ ຕາມບ້ານນອກແບບຊີ້ ມັນຫາເງິນຄ່ອນຂ້າງທີ່ຈະຍາກ. ອັນນີ້ຄືແບບໃນໝູ່ບ້ານເຮົາເດ້ ບໍ່ກ່ຽວສຳລັບແບບໝູ່ບ້ານອື່ນນະ, ໝູ່ບ້ານອື່ນອາດຈະຫາເງິນງ່າຍພີ່ນ້ອງ, ແຕ່ວ່າໃນໝູ່ບ້ານເຮົາຫາເງິນຄ່ອນຂ້າງທີ່ຈະຍາກ, ຫາກໍພໍແຕ່ໄດ້ຢູ່ໄດ້ກິນພີ່ນ້ອງ. ຖາມວ່າຢູ່ໄດ້ບໍ່? ມັນກໍຢູ່ໄດ້ແຫຼະພີ່ນ້ອງ, ແຕ່ວ່າມັນກໍພໍແຕ່ໄດ້ຢູ່ໄດ້ກິນນະ, ນຶກອອກບໍ່? ແບບບໍ່ມີເງິນເກັບຫັ້ນນະພີ່ນ້ອງ, ຫາແຕ່ຫາໄປກິນໄປວັນໆແບບຊີ້ນະ. ແລະກໍເຮົາຄິດວ່າມັນຢູ່ບໍ່ໄດ້ແຫຼະ, ມັນເປັນແບບນີ້ມັນຢູ່ບໍ່ໄດ້ ເພາະວ່າມັນບໍ່ມີບ່ອນຫາເງິນເນາະ. ແລະກໍເຮົາເອງເຮົາກໍມີຄອບຄົວແບບຊີ້, ເຮົາກໍເວົ້າງ່າຍຄວາມຮັບຜິດຊອບມັນກໍຕ້ອງມີຂຶ້ນ ເພາະວ່າເປັນໃນຫົວໜ້າຄອບຄົວແບບຊີ້ນະ. ເຮົາກໍເລີຍແບບວ່າຕ້ອງດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທພີ່ນ້ອງ. ພີ່ນ້ອງເຊື່ອບໍ່ວ່າ ແທ້ຈິງແລ້ວມັນກໍບໍ່ມີໃຜຢາກຈາກບ້ານດອກເນາະ. ເອົາຈິງໆເນາະ ເຮົາກໍຄົນໜຶ່ງແຫຼະ, ເຮົາກໍບໍ່ຢາກຈາກບ້ານດອກພີ່ນ້ອງ, ບໍ່ຢາກຈາກບ້ານ, ບໍ່ຢາກຈາກຄອບຄົວ, ບໍ່ຢາກຈາກພໍ່ຈາກແມ່ເນາະ, ບ່ອນທີ່ເຮົາເກີດ. ເຖິງແມ້ມັນອາດຈະບ້ານນອກ ແບບໄກຄວາມຈະເລີນ ເຮົາກໍບໍ່ຢາກມາດອກພີ່ນ້ອງ. ເຮົາກໍຢູ່ ເວົ້າງ່າຍ ເຮົາກໍພໍຢູ່ໄດ້ນະ, ຖ້າເກີດວ່າຍຸກສະໄໝມັນບໍ່ປ່ຽນນະນະ. ຖ້າເກີດວ່າເຮົາ ຍຸກສະໄໝບໍ່ປ່ຽນ ເຮົາກໍພໍຢູ່ໄດ້. ແຕ່ພໍຍຸກສະໄໝມັນປ່ຽນແລ້ວມັນຢູ່ບໍ່ໄດ້ພີ່ນ້ອງ, ບໍ່ມີເງິນມັນກໍຢູ່ບໍ່ໄດ້ເນາະ. ເພາະວ່າທຸກມື້ນີ້ມັນທຸກສິ່ງທຸກຢ່າງມັນໃຊ້ເງິນ, ບໍ່ວ່າຊິຢູ່ແຈໃດມຸມໃດຂອງໂລກ ມັນກໍໃຊ້ເງິນ, ບໍ່ວ່າຊິຢູ່ຖ້ຳຢູ່ດອຍຢູ່ພູຢູ່ເຂົາ ມັນກໍໃຊ້ເງິນໃນຍຸກສະໄໝນີ້ພີ່ນ້ອງ. ເຮົາກໍຕ້ອງແບບເຂົ້າໃຈ ແລ້ວກໍເຮົາກໍຕ້ອງແບບປັບປ່ຽນໄປຕາມຍຸກຕາມສະໄໝແບບຊີ້ນະ. ນັ້ນແຫຼະກໍເຫດຜົນແບບຄົນລາວເຂົ້າມາທຳງານປະເທດໄທຫຼາຍກໍເພາະແບບນີ້ແຫຼະພີ່ນ້ອງ. ມັນແບບບ້ານເຮົາມັນກໍບໍ່ຮູ້ວ່າຊິຫາໃສແບບຊີ້ນະ. ແລະກໍຄືຢ່າງເຮົາເວົ້າ ບາງພື້ນທີ່ມັນກໍບໍ່ໄດ້ອຳນວຍຄວາມສະດວກກັບການຫາເງິນແບບຊີ້ນະ, ຄືໝູ່ບ້ານເຮົາແຫຼະ ຫາກໍພໍແຕ່ໄດ້ຢູ່ໄດ້ກິນພີ່ນ້ອງ, ມັນກໍບໍ່ມີເງິນເກັບແບບຊີ້ນະ. ເວລາເຮົາເຈັບເປັນອຸ່ນມາ ເຮົາກໍຍາກພີ່ນ້ອງ, ມັນບໍ່ມີເງິນເກັບເນາະ. ທຸກມື້ນີ້ຄືຢ່າງເຮົາເວົ້າວ່າມັນໃຊ້ເງິນແບບຊີ້ນະ. ກະປັດຈຸບັນນີ້ກະຍອມຮັບວ່າຄົນເຂົ້າມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ ແລະກະໄປເກົາຫຼີກໍມີພີ່ນ້ອງ, ແຕ່ວ່າບໍ່ຫຼາຍດອກເນາະ ໄປເກົາຫຼີອະ. ເພາະວ່າ ເພາະຫຍັງຮູ້ບໍ່? ມັນບໍ່ຫຼາຍເພາະວ່າມັນໄປຍາກພີ່ນ້ອງ, ມັນບໍ່ໄດ້ໄປງ່າຍໆເນາະ, ມັນບໍ່ໄດ້ໄປງ່າຍໆພີ່ນ້ອງ. ປະເທດເກົາຫຼີອະ ເຮົາກໍມີເພື່ອນເຮົາໄປເກົາຫຼີເນາະ, ກະເພື່ອຊິໄດ້ໄປພີ່ນ້ອງ ເຮົາຕ້ອງໄປຮຽນ. ຄືເຮົາຄົນບ້ານນອກອະເນາະ, ກວ່າເຮົາຈະເຂົ້າໄປໃນເມືອງອະ ຕົວເມືອງວຽງຈັນນະ ມັນຄ່ອນຂ້າງທີ່ຈະໄກເດ້ພີ່ນ້ອງ. ເຮົາໄປຮຽນໄປຫຍັງແບບຊີ້ ເຮົາບໍ່ມີຍາດພີ່ນ້ອງຢູ່ວຽງຈັນ. ຖ້າເກີດເຮົາມີຍາດພີ່ນ້ອງຢູ່ວຽງຈັນ ເຮົາໄປຮຽນແລ້ວເຮົາພັກນຳຍາດພີ່ນ້ອງ ໂອເຄ. ແຕ່ວ່າໃນກໍລະນີເຮົາບໍ່ມີຍາດມີຫຍັງ ເຮົາຕ້ອງໄປເຊົ່າຫ້ອງໂນ່ນນີ້ນັ້ນແບບຊີ້ນະ, ຊຶ່ງມັນກະໄກຈາກໄອ້ບ້ານເຮົາແບບຊີ້ນະ, ຈາກຕົວເມືອງຫາບ້ານນອກມັນໄກຫັ້ນນະ. ກໍເລີຍເຮັດໃຫ້ໂອກາດທີ່ເຮົາຈະໄປເກົາຫຼີນີ້ ຄົນຕາມບ້ານນອກມັນຄ່ອນຂ້າງທີ່ຈະຍາກພີ່ນ້ອງ. ໂອກາດເຮົາວ່າແທບຈະເນາະ ແທບຈະແບບບໍ່ມີແຫຼະບາງຄົນນະເນາະ, ເພາະວ່າບາງຄົນອາດຈະບໍ່ມີເງິນແບບຊີ້ນະພີ່ນ້ອງ ໄປຮຽນໄປຫຍັງແບບຊີ້ນະ. ບາງຄົນອາດຈະມີເງິນ ອາດຈະໄດ້ໄປແບບຊີ້ນະ ເກົາຫຼີພີ່ນ້ອງ, ແຕ່ວ່າກະສູ້ມາໄທບໍ່ໄດ້, ມາໄທຫຼາຍກວ່າເນາະ. ໄປເກົາຫຼີສ່ວນຫຼາຍກະຊິເປັນຄົນແບບທາງເມືອງພີ່ນ້ອງ, ເປັນທາງເມືອງວຽງຈັນບໍ ຫຼືວ່າຊານເມືອງ ແບບອອກມາຈາກຕົວເມືອງວຽງຈັນບໍ່ໄກແບບຊີ້ນະ. ແຕ່ສຳລັບເຮົາ ໂອ້ ແຂວງສະຫວັນນະເຂດ ຈາກວຽງຈັນມາສະຫວັນນະເຂດນີ້ກໍຄ່ອນຂ້າງທີ່ຈະໄກພີ່ນ້ອງ, ກໍເລີຍເຮັດໃຫ້ຄົນສະຫວັນນະເຂດນີ້ບໍ່ຄ່ອຍໄດ້ໄປໄອ້ຕ່າງປະເທດ ປະເທດອື່ນນະ ໂດຍທີ່ບໍ່ແມ່ນປະເທດໄທນະ. ສ່ວນຫຼາຍກໍຊິມາແຕ່ປະເທດໄທພີ່ນ້ອງ, ສ່ວນຫຼາຍກໍຊິບໍ່ໄດ້ໄປແບບວ່າປະເທດອື່ນໆແບບຊີ້ນະ, ມີໜ້ອຍທີ່ຈະໄປປະເທດອື່ນພີ່ນ້ອງ ແຂວງສະຫວັນນະເຂດເນາະ. ເພາະວ່າຄົນທີ່ມາທຳງານໄອ້ແຂວງສະຫວັນນະເຂດຫຼາຍທີ່ສຸດຂອງລາວກໍຄືແຂວງຂອງເຮົາພີ່ນ້ອງ ແຂວງສະຫວັນນະເຂດນັ້ນເອງເນາະ. ເພາະວ່າແຂວງສະຫວັນນະເຂດນີ້ເປັນແຂວງທີ່ໃຫຍ່ ແລະກະຄົນກະຫຼາຍກວ່າແບບແຂວງອື່ນ ໃຫຍ່ທີ່ສຸດຂອງ ສປປ ລາວນະພີ່ນ້ອງ, ແລະກະຄົນກະຫຼາຍທີ່ສຸດ ແລະກະມາທຳງານຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ, ມາຫາເງິນຫາທອງນີ້ແຫຼະ. ຄືຢ່າງເຮົາເວົ້າແຫຼະ ມັນໜີຄວາມຍາກຈົນພີ່ນ້ອງ, ໜີນັ້ນ ໜີໄອ້ຄ່າຄອງຊີບ, ໜີແບບວ່າ ຄວາມລຳບາກຈາກບ້ານນອກເຮົາແບບຊີ້ນະ ມັນກະຄືວ່າແຫຼະເນາະ ມັນກະບໍ່ມີໃຜຢາກມາດອກ ມັນກະຈຳເປັນແຫຼະພີ່ນ້ອງ ໃນຍຸກສະໄໝນີ້ເນາະ ເຮົາກະເພື່ອປາກທ້ອງ ເພື່ອຄອບຄົວ ເພື່ອຄົນທີ່ເຮົາຮັກ ເພື່ອໂຕເອງນຳ ຫຼາຍສິ່ງຫຼາຍຢ່າງພີ່ນ້ອງ ໃນຍຸກສະໄໝນີ້ເນາະ ເຮົາກໍຕ້ອງແບບວ່າເຂົ້າໃຈແຫຼະເນາະ ເພາະວ່າເວລາເຮົາມາ ເຮົາກະພະຍາຍາມຢູ່ໃຫ້ເປັນພີ່ນ້ອງ ແບບວ່າເຮົາຊິເວົ້າຕະຫຼອດເນາະວ່າ ພະຍາຍາມແບບວ່າຢູ່ໃຫ້ເປັນ ມາອາໄສປະເທດໄທ ຢູ່ບ້ານເພິ່ນເມືອງເພິ່ນ ສິ່ງທີ່ເຮົາເຮັດໄດ້ກໍຄືແບບພະຍາຍາມຢູ່ໃຫ້ເປັນ ຢ່າສ້າງຄວາມວຸ່ນວາຍ ຢູ່ໃນກອບ ຢູ່ໃນກົດໝາຍລະບຽບຂອງປະເທດໄທແບບຊີ້ນະພີ່ນ້ອງ. ແທ້ຈິງແລ້ວມາຢູ່ໄທມັນກໍບໍ່ມີຫຍັງຫຼາຍດອກ ມັນກະແບບຫາເງິນຫາທອງມັນກະງ່າຍກວ່າບ້ານເຮົາຫຼາຍ ຫຼາຍເທົ່າເລີຍແຫຼະເນາະ ຫາເງິນແບບຊີ້ນະ. ແນ່ນອນແຫຼະ ເມືອງໃຫຍ່ກັບບ້ານນອກມັນຕ່າງກັນຢູ່ແລ້ວພີ່ນ້ອງເນາະ. ໃນເມືອງໃຫຍ່ມັນກະອັດຕາຈ້າງງານມັນກະຫຼາຍ ຄ່າແຮງມັນກະຫຼາຍແບບຊີ້ນະ ກໍເລີຍເຮັດໃຫ້ຄົນລາວເອງກະເລືອກທີ່ຈະມາໄທ ເພາະວ່າມາໄທມັນກະມາງ່າຍນະ ຄືຢ່າງທີ່ເຮົາເວົ້າຫຼາຍໆຄລິບຜ່ານມາພີ່ນ້ອງ ມາໄທກໍມາງ່າຍ ອີກຢ່າງແບບພາສາເຮົາກໍບໍ່ໄດ້ຮຽນໄດ້ຫຍັງແບບຊີ້ເນາະ. ເວົ້າງ່າຍຄືເຮົາບໍ່ໄດ້ແບບວ່າໃຊ້ເງິນຫຼາຍ ການທີ່ຈະມາໄທແບບຊີ້ນະ. ຄັນເຮົາໄປປະເທດອື່ນເຮົາໃຊ້ເງິນຫຼາຍ ຖ້າເກີດວ່າເຮົາມາໄທເຮົາໃຊ້ເງິນບໍ່ຫຼາຍແບບຊີ້ນະ. ຖ້າເກີດວ່າເຮົາໄປເກົາຫຼີນີ້ມັນໃຊ້ເງິນຫຼາຍພີ່ນ້ອງ ຖ້າເກີດວ່າເຮົາມາໄທນີ້ເງິນໃນ 7-8 ພັນມັນກໍມາໄດ້ແບບຊີ້ນະ. ກໍນັ້ນແຫຼະ ກໍເລີຍເຮັດໃຫ້ຄົນລາວກະມາໄທພີ່ນ້ອງ ແລ້ວກະເຮົາກະບໍ່ຕ້ອງໄປຮຽນພາສາ ແລ້ວກະວັດທະນະທຳອີ່ຫຍັງເຮົາກະຄ້າຍກັນຢູ່ແລ້ວແບບຊີ້ເນາະ. ແລ້ວກະແບບການທີ່ເຮົາແບບວ່າມາໃຊ້ຊີວິດຕ່າງຖິ່ນຕ່າງແດນພີ່ນ້ອງ ແນ່ນອນເນາະ ການສື່ສານເປັນສິ່ງສຳຄັນແບບຊີ້ນະ ເວລາເຮົາໄປຊື້ຄົງຊື້ຂອງແບບຊີ້ນະ ແລ້ວກະມາລະຍາດກໍເປັນສິ່ງສຳຄັນຄືກັນພີ່ນ້ອງ. ເວລາເຮົາແບບໄປຊື້ຄົງຊື້ຂອງແບບຊີ້ນະ ກໍຕ້ອງຮູ້ຈັກແບບຕໍ່ຄິວຕໍ່ຫຍັງແບບຊີ້ນະ ຢູ່ໃນເມືອງອະພີ່ນ້ອງເນາະ ກໍຕ້ອງຢູ່ໃຫ້ເປັນ ຢູ່ເໝືອນຄົນອື່ນ ຢູ່ຕາມກົດລະບຽບຂອງຄົນອື່ນ ແລ້ວກະຕາມກົດລະບຽບປະເທດນັ້ນໆທີ່ເຮົາຢູ່ແບບຊີ້ນະ. ຢູ່ໃສກໍແລ້ວແຕ່ພີ່ນ້ອງ ເຮົາກໍຕ້ອງແບບວ່າຢູ່ຕາມກົດລະບຽບປະເທດນັ້ນໆ ບໍ່ວ່າຊິຢູ່ໄທ ຢູ່ເກົາຫຼີ ຢູ່ໃສກໍແລ້ວແຕ່ເນາະ. ນັ້ນແຫຼະພີ່ນ້ອງ ກໍເຮັດໃຫ້ແບບວ່າຄົນລາວຫຼາຍໆຄົນພີ່ນ້ອງ ແບບວ່າເຂົ້າມາສູ້ງານ ມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ກໍຂອບຄຸນເນາະ ຂອບຄຸນປະເທດໄທທີ່ແບບໃຫ້ໂອກາດຄົນລາວຫຼາຍໆຄົນທີ່ແບບວ່າມາຫາວຽກເຮັດງານທຳຢູ່ທີ່ປະເທດໄທ. ພີ່ນ້ອງຫຼາຍໆຄົນກໍມີຊີວິດທີ່ດີຂຶ້ນເນາະ ການທີ່ມາຫາເງິນຢູ່ໄທແບບຊີ້ນະ. ບາງຄົນກໍໄດ້ບ້ານໄດ້ລົດ ກໍແລ້ວແຕ່ພີ່ນ້ອງ ແລ້ວແຕ່ເຮົາວ່າເຮົາຊິແບບເກັບຈັ່ງໃດ ເຮົາຊິແບບຕັ້ງໃຈຫາສ່ຳໃດແບບຊີ້ນະ. ກໍພະຍາຍາມແບບວ່າຕັ້ງໃຈເກັບເງິນພີ່ນ້ອງ. ຍຸກສະໄໝນີ້ຄວາມຈົນມັນໜ້າກົວເນາະ ບໍ່ມີເງິນມັນກະຢູ່ບໍ່ໄດ້ພີ່ນ້ອງ. ຄືຢ່າງທີ່ເຮົາຮູ້ກັນແຫຼະ ບ້ານເຮົາກະບໍ່ຮູ້ວ່າຊິໄປຫາໃສ ເພາະວ່າເຮົາເຄີຍແບບວ່າຖາມຫຼາຍໆຄົນພີ່ນ້ອງວ່າ ບໍ່ຢາກກັບເມືອຢູ່ບ້ານຢູ່ຫຍັງບໍ່ ຫຍັງປະມານນີ້ນະ. ສຳລັບຄົນທີ່ມາຢູ່ປະເທດໄທຫຼາຍປີແບບຊີ້ນະ ກະຄຳຕອບກໍຄືແບບວ່າ ກັບເມືອບ້ານເຮົາກໍບໍ່ຮູ້ຊິເຮັດຫຍັງແບບຊີ້ນະ. ອັນນີ້ເຮົາກໍເຂົ້າໃຈແຫຼະພີ່ນ້ອງ ເຮົາເອງເຮົາກະເມືອຢູ່ບ້ານຊ່ວງໜຶ່ງເນາະ ປະມານປີກວ່າໆ ເຮົາກະເມືອກໍບໍ່ຮູ້ວ່າຊິເຮັດຫຍັງຈິງໆອະພີ່ນ້ອງ ຕາມບ້ານນອກເຮົາອະເນາະ. ຈັກແຫຼະ ສຳລັບຄົນທີ່ແບບວ່າຄວາມຄິດເກັ່ງ ມີຄວາມສາມາດ ມັນຊິອາດຈະຢູ່ແບບໄດ້ ຫາເງິນໄດ້ແບບຊີ້ເນາະ. ແຕ່ສຳລັບເຮົາ ເຮົາວ່າມັນບໍ່ຮູ້ວ່າຊິໄປຫາເງິນຈັ່ງໃດແບບຊີ້ນະ ແບບມັນຄິດບໍ່ອອກພີ່ນ້ອງ ມັນມືດແປດດ້ານເນາະ. ຫາກໍພໍແຕ່ໄດ້ຢູ່ໄດ້ໃຊ້ແບບຊີ້ນະ ມັນບໍ່ຖືວ່າແບບມີເງິນເກັບຄືມາຢູ່ໄທແບບຊີ້ນະ. ມາຢູ່ໄທຍັງວ່າສິ້ນເດືອນມາປັບ ເຮົາກໍໄດ້ເງິນແບບຊີ້ນະ. ມັນອາດຈະເມື່ອຍແດ່ ທໍ້ແດ່ ມັນກໍທຳມະດາພີ່ນ້ອງ ຂອງການຫາເງິນເນາະ. ບໍ່ວ່າຊິຢູ່ໃສກໍແລ້ວແຕ່ ຢູ່ບ້ານເຮົາຄືກັນ ມັນກໍເມື່ອຍຄືກັນພີ່ນ້ອງ. ແຕ່ວ່າມາຢູ່ໄທມັນໄດ້ເງິນເດືອນຫຼາຍກວ່າບ້ານເຮົາ ມັນດີຕົງທີ່ວ່າມັນໄດ້ເງິນເດືອນຫຼາຍກວ່າບ້ານເຮົາແບບຊີ້ນະ. ແລ້ວກະຢູ່ກະ ຖາມວ່າຢູ່ຍາກບໍ່ ກໍບໍ່ໄດ້ຢູ່ຍາກເດ້ສຳລັບເຮົາເນາະ. ອາດຈະຄົນໃໝ່ ຫຼືວ່າໄວລຸ້ນມາໃໝ່ໆ ຄົນລຸ້ນໃໝ່ແບບຊີ້ນະ ອາດຈະປັບໂຕແດ່ພີ່ນ້ອງ ອາດຈະແບບຢູ່ບໍ່ຄ່ອຍໄດ້ແບບຊີ້ນະ ເພາະວ່າເຮົາບໍ່ເຄີຍຢູ່ເນາະ. ເຮົາບໍ່ປັບໂຕ ເຮົາບໍ່ສູ້ ເຮົາບໍ່ອົດບໍ່ທົນ ມັນກໍຢູ່ບໍ່ໄດ້ແຫຼະພີ່ນ້ອງ. ວ່າຊິຢູ່ໃສກໍແລ້ວແຕ່ເນາະ ຄວາມອົດທົນເປັນສິ່ງສຳຄັນພີ່ນ້ອງ. ກໍພະຍາຍາມແບບຕັ້ງໃຈຫາເງິນ ພະຍາຍາມແບບວ່າອົດທົນ ພົກຄວາມອົດທົນມາຫຼາຍພີ່ນ້ອງ. ພະຍາຍາມເກັບ ພະຍາຍາມແບບປະຢັດຄ່າໃຊ້ຈ່າຍນູ້ນນີ້ນັ້ນແບບຊີ້ນະພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເອົາໄວ້ພົບກັນຄລິບໜ້າພີ່ນ້ອງ. ຂອບຄຸນຫຼາຍໆເດີທີ່ແບບເຂົ້າມາເບິ່ງມາຊົມ ແລ້ວກໍເຂົ້າມາຕິດຕາມມາໃຫ້ກຳລັງໃຈເນາະ. ເອົາໄວ້ພົບກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.